ອາໂລ ອາໂລ ສະບາຍດີທຸກຄົນ. ເອົາ ສະບາຍດີ. ມື້ນີ້ມາເກັບນ້ຳຢາງເນາະ ອາກາດຍາມເຊົ້າ. ຫຼັງຈາກປາດແລ້ວ ເຮົາກໍເກັບນ້ຳຢາງ ຫຼືວ່າກ້ອນຢາງ ນີ້ ເກັບເປັນກ້ອນຈັ່ງຊີ້ເນາະ. ນີ້ ມີເອື້ອຍມານຳ ມື້ນີ້ມີເອື້ອຍ ມີພໍ່ ແລ້ວກໍອີ່ແມ່ ສີ່ຫ້າຄົນ. ເພິ່ນວ່າຢາກເຂົ້າກ້ອງນຳ ໃຫ້ເພິ່ນເຂົ້າຊະ. ດຽວໄປເກັບນ້ຳຢາງກ່ອນເດີ ດຽວຊິອັບເດດໃຫ້ເບິ່ງ ຊິຖ່າຍໃຫ້ເບິ່ງອີກ. ອັນນີ້ແມ່ນນ້ຳຢາງທີ່ເຮົາປາດໄດ້ເນາະ. ຕອນນີ້ກໍລະດູໜາວເຂົ້າມາແລ້ວ ແລ້ວກໍນ້ຳຢາງກໍບໍ່ຄ່ອຍອອກຫຼາຍແລ້ວ ໃກ້ຊິຮອດຍາມປິດລະດູແລ້ວ. ນີ້ ເຮົາກໍຊິເກັບເອົາແນວນີ້ແຫຼະ ເປັນກ້ອນ ເປັນກ້ອນ ແລ້ວເອົາໄປໃສ່ຢູ່ຂຸມ. ນີ້ ນີ້ ໂອ້ ຖ້ວຍນີ້ ຖ້ວຍນີ້ຍັງໄດ້ຫຼາຍຢູ່. ນີ້ ເຮົາກໍຖ່າຍຮູບຖ່າຍຄລິບ. ສ່ວນອັນນີ້ແມ່ນອີ່ແມ່ເຮົາກຳລັງເກັບຢູ່ ດຽວໄປເກັບກ່ອນ. ເກັບຕົວນີ້ແຫຼະ ແລ້ວກໍເອົາມາໃສ່ ແລ້ວກໍເກັບອີກ. ໂອ້ ກ້ອນໃຫຍ່ຕົວນີ້ນະ ເອົາໃສ່ ໃສ່. ໂອ້ ບາງກົກກໍຊິຫຼາຍແບບນີ້ເລີຍເນາະ ບາງກົກກໍຫຼາຍ ບາງກົກກໍໄດ້ໜ້ອຍ. ຄືກົກສອງສາມກົກແຖວນີ້ມັນໄດ້ຫຼາຍ. ກົກນີ້ ກົກນີ້ ແລ້ວກົກນີ້ ສາມກົກ ລຽນຖຽວຢູ່ນຳກັນນີ້ໄດ້ຫຼາຍຢູ່. ນີ້ ເລີ່ມໜັກລະ. ບັນຍາກາດຕອນນີ້ກໍຝົນກໍເລີ່ມຕົກໜ້ອຍໆໜຶ່ງລະ ຄືຊິວ່ານ້ຳຝົນກໍບໍ່ແມ່ນເນາະ ຄືນ້ຳໝອກນີ້ແຫຼະ ແຕ່ວ່າມັນຕົກຫຼາຍ. ເຕັມລະ ໃສ່ບໍ່ເຂົ້າລະ. ເອົາ ທຸກຄົນ ບັນຍາກາດຕອນນີ້ກໍຝົນຕົກໜັກເນາະ ຊິໄດ້ກູ້ນ້ຳຢາງກ່ອນ. ອໍ ທຸກຄົນ ຕອນນີ້ກໍຝົນຕົກໜັກແຮງເນາະ ເບິ່ງບັນຍາກາດນີ້. ກູ້ກ້ອນຢາງບໍ່ໄດ້ ເອົານ້ຳ ທຸກຄົນ ເມື່ອກີ້ກູ້ກ້ອນຢາງຢູ່ ແລ້ວກໍຝົນຕົກໜັກເນາະ ກູ້ບໍ່ໄດ້ ແລ້ວກໍເກັບນ້ຳຢາງມື້ນີ້. ຖ້າບໍ່ເກັບນ້ຳຢາງນີ້ ຝົນມັນຊິພາໄປ ເພາະວ່າຝົນຕົກໜັກ ຝົນຕົກແຮງ. ນີ້ ເຮົາກໍກູ້ໄດ້ສ່ຳນີ້ລະ ກູ້ໄດ້ສີ່ຫ້າຄຸ ປະມານສີ່ຫ້າຄຸອັນນີ້ແຫຼະ. ອີ່ພໍ່ເອົາໄປແລ້ວສາມຄຸ ຍັງຈັກໜ້ອຍຈະເອົາໄປອີກ ເອົາໄປມ້ຽນໄວ້ຢູ່ພຸ້ນ. ນີ້ ຝົນຕົກໜັກ ເຮັດຫຍັງບໍ່ໄດ້ເລີຍ ຕ້ອງເກັບນ້ຳຢາງໄປມ້ຽນໄວ້ກ່ອນ ບໍ່ແມ່ນນີ້ຝົນຊິພາໄປ. ນີ້ເນາະທຸກຄົນ ອັນນີ້ແຫຼະ ເມື່ອກີ້ເຮົາໄປກູ້ກ່ອນຝົນຊິຕົກນີ້ໄດ້ແຕ່ສ່ຳນີ້ ແລ້ວກໍຝົນຕົກໜັກແລ້ວເຮົາແລ່ນໄປກູ້ເອົາແຕ່ນ້ຳ. ນີ້ພໍ່ກໍຈັບໃສ່ໃນຂຸມເປັນກ້ອນເປັນກ້ອນຢູ່ນີ້ ໄດ້ເຈັດແປດຂຸມລະ ຍັງອີກສອງຂຸມ ແລ້ວກໍຢູ່ໃນຄຸນີ້ກໍຍັງມີຢູ່. ອັນນີ້ເຕັມໝົດແລ້ວຈຶ່ງຄ່ອຍເອົາໄປຂາຍ. ເທື່ອນີ້ແມ່ນໜ້າຈະແມ່ນເທື່ອສຸດທ້າຍແລ້ວ ເພາະວ່າຊິປິດແລ້ວ ຮອດເວລາປິດໜ້າຢາງແລ້ວ. ເສຍດາຍເນາະ ຝົນຕົກແລ້ວກໍບໍ່ໄດ້ກູ້ ມັນຍັງມີອີກປະມານເຄິ່ງໜຶ່ງແຫຼະ. ຝົນຕົກໜັກແລ້ວກໍພັກກ່ອນ. ນີ້ ກູ້ເອົາແຕ່ນ້ຳແບບນີ້ແຫຼະ ຄັນບໍ່ກູ້ເອົານ້ຳນີ້ ຝົນມັນຊິພາໄປໝົດ. ອຸ້ຍ ມື່ນເນາະ ຝົນຕົກແລ້ວເກືອບລົ້ມ. ນີ້ ຝົນຕົກແລ້ວເອົາແຕ່ນ້ຳ ກ່ອນມັນນີ້ຝົນເຊົາຕົກແລ້ວຄ່ອຍໄປເອົາອີກກໍໄດ້. ຮອດໂມງກິນເຂົ້າແລ້ວ ເຮັດວຽກບໍ່ໄດ້ກໍ ຮອດຍາມກິນເຂົ້າກໍຕ້ອງກິນເນາະ. ເມນູມື້ນີ້ກໍຊິມີຕຳບັກຫຸ່ງ ແລ້ວກໍແກງຜັກ ແລ້ວກໍປາກະປ໋ອງ ແລ້ວກໍອັນນີ້ແມ່ນ ໝົກສະໝອງ ໝົກສະໝອງ ແລ້ວກໍອີສານນີ້ ອັນນີ້ແຈ່ວ ແຈ່ວເຂົ້າແອກ ຜູ້ນີ້ກໍປ້າເຮົາເນາະ ອາເຈ້ ອັນນີ້ອາເຈ້ ໂອ້ຍ ງາມ ຜູ້ນີ້ແມ່ຍ່າເຮົາ ຜູ້ນີ້ລູກເຮົາ ຜູ້ນີ້ເຂົ້າເຮົາ ໂອ້ ມາເດີ ມາເດີ ມາກິນນຳກັນເດີທຸກຄົນ. ເອົາທຸກຄົນ ບັດນີ້ກໍເກັບແລ້ວໝົດແລ້ວເນາະ. ຕອນນີ້ກໍ 2 ໂມງປາຍແລ້ວ ຕາເວັນກໍເລີ່ມຕົກແລ້ວ. ນີ້ໄດ້ສາມຂຸມມື້ນີ້ນະ ປາດໄດ້ປະມານເດືອນໜຶ່ງ ພໍດີໄດ້ສາມຂຸມ. ນີ້ພໍ່ເຮົາກໍກຳລັງເກັບໃສ່ຢູ່. ອັນນີ້ແມ່ນນ້ຳຢາງທີ່ມື້ເຊົ້າເຮົາຫາມຝົນໄປເກັບຫັ້ນເນາະ. ນີ້ຄືນ້ຳຢາງທີ່ເຮົາຫາມຝົນໄປເກັບຫັ້ນ. ນີ້ ແລ້ວກໍອັນນີ້ແມ່ນຫຼັງຈາກເຊົາຝົນແລ້ວ ແລ້ວເຮົາກໍໄປເກັບມາໃສ່ອີກ ເກັບມາໝົດສວນແລ້ວເນາະ. ກໍຄລິບວິດີໂອນີ້ກໍຊິໄດ້ຈົບລົງສ່ຳນີ້ແຫຼະ. ຂອບອົກຂອບໃຈຫຼາຍໆທີ່ເຂົ້າມາຮັບຟັງຮັບຊົມຈົນຈົບວິດີໂອນີ້.